ເຮົາມາເບິ່ງຄຳສັບທີ່ວ່າມີສະຫຼະ AI ເນາະ ແລະ ມີໂຕສະກົດປະສົມຢູ່ນຳເນາະ. ຄຳທີໜຶ່ງ AID ອ່ານວ່າ aid aid ແປວ່າການຊ່ວຍເຫຼືອ. ທີສອງເນາະ AIM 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 ແປວ່າເປົ້າໝາຍ ຫຼື ຈຸດປະສົງເນາະ. ຄຳທີສາມ fail fail ແປວ່າລົ້ມເຫຼວເນາະ. ຄຳທີສີ່ hail hail ແປວ່າລູກເຫັບເນາະ. ຄຳທີຫ້າ bail bail ການປ່ອຍຕົວຊົ່ວຄາວເນາະ ອັນນີ້ເນາະ. ຄຳທີຫົກ tail ເນາະ TAIL ອ່ານວ່າ tail tail ແປວ່າຫາງເນາະ ຫຼືວ່າທາງນ້ອຍໆ ທາງຊອຍກໍໄດ້ ເປັນ tail ເນາະ. ຄຳທີເຈັດ mail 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 ແປວ່າຈົດໝາຍ ຫຼືວ່າອີເມວເນາະ. ຕໍ່ມາ sail ເນາະ sail ແປວ່າເຮືອໃບ ແລ້ວກະ nail ຄຳທີເກົ້າເນາະ nail ແປວ່າເຫຼັກຕະປູ. ຄຳທີ 10 rail rail ແປວ່າເສັ້ນທາງລົດໄຟເນາະ. ຄຳທີ 11 rain rain ແປວ່າຝົນເນາະ. ຕໍ່ມາ pain pain ແປວ່າປວດຫົວເນາະ. ຕໍ່ໄປ main main ແປວ່າຫຼັກ ຫຼືວ່າສຳຄັນເນາະ. ຕໍ່ໄປ maid maid ແປວ່າຄົນຮັບໃຊ້. ຄຳທີ 15 paid ແປວ່າຈ່າຍເງິນ ໄດ້ຈ່າຍເງິນເນາະ. ຄຳທີ 16 bait ແປວ່າເຫຍື່ອ ເຫຍື່ອລໍ້ເນາະ. ຄຳທີ 17 snail snail ແປວ່າຫອຍທາກເນາະ ຫອຍ. ຄຳທີ 18 train ແປວ່າລົດໄຟ. ຄຳທີ 19 Spain ປະເທດສະເປນ. ຄຳທີ 20 ເນາະ drain drain ແປວ່າລະບາຍນ້ຳ ປ່ອຍນ້ຳຖິ້ມເນາະ. ເຮົາຊິເຫັນໃນຕູ້ຊັກຜ້າມັນຂຽນຄຳວ່າ drain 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 ເນາະ. ຄຳຕໍ່ມາ claim claim ແປວ່າການກອກຂໍ້ມູນ ຫຼືວ່າການເອົາຂໍຄືນເນາະ ວ່າຊະ. ຄຳຕໍ່ໄປ paint ແປວ່າລະບາຍສີແຕ້ມຮູບເນາະ. ຄຳຕໍ່ໄປ faint ນະ faint ແປວ່າເປັນລົມ ອ່ອນເພຍ ເມື່ອຍເນາະ. ຄຳຕໍ່ໄປ sprain sprain ເນາະ sprain ແປວ່າຜ້າພັນຂໍ້ຕີນເນາະນີ້. ຄຳຕໍ່ໄປ plate blade blade ແປວ່າເປຍຜົມເນາະ ເປຍຜົມນີ້. ຄຳຕໍ່ໄປ stain stain ແປວ່າຮອຍເປື້ອນເນາະ. ອັນນີ້ຄືສຽງທີ່ວ່າມີສະຫຼະ AI ຢູ່ນຳ ລວມທັງໂຕທີ່ໃສ່ໂຕສະກົດທາງທ້າຍເນາະ. ອັນນີ້ສຳລັບຄລິບນີ້ກໍຈົບໄວ້ພຽງເທົ່ານີ້ເນາະ. See you next video.